ມາເອົາ ມາຂໍເງິນກັບແມ່ເຖົ້າທຸກຄົນເອີຍ. ຊິໄປເສັງກໍຂໍອັນນັ້ນ ອັງເປົານີ້ເນາະ ຂໍມັນນີ້ທຸກຄົນ. ຂັບລົດຊົມບັນຍາກາດອັນນັ້ນຍາມແລງເລີຍເນາະ. ມາທຸກຄົນ ບັດນີ້ເຮົາຊິພາກັນມາຊື້ຂອງກິນກັບໝູ່ເນາະ. ຈະຄືເຮັດກິນກິນເອງ. ສະບາຍດີ ສະບາຍດີເບິດທຸກຜູ້ທຸກຄົນເດີ. ມື້ນີ້ນ້ອງປາຊິເດີນທາງເນາະທຸກຄົນ ເດີນທາງໄປສອບເສັງເນາະ ແຕ່ວ່າບໍ່ແມ່ນສອບເສັງມື້ນີ້ເດີທຸກຄົນ ສອບເສັງນີ້ແມ່ນມື້ອື່ນເນາະ ຖືກວັນພຸດທີ 18 ເດືອນມິຖຸນາ 2025 ນະທຸກຄົນ. ຄືນ້ອງປາຊິໄດ້ໄປເສັງຈົບຊັ້ນ ມ.7 ແລ້ວເນາະ ແຕ່ວ່ານ້ອງປາຫັ້ນຊິເດີນທາງໄປນອນພັກຢູ່ເຮືອນໝູ່ເນາະທຸກຄົນ ເພາະວ່າ ໜຶ່ງ ສາເຫດທີ່ຕ້ອງໄປພັກເຮືອນໝູ່ຄື ໜຶ່ງ ສະຖານທີ່ສອບຫັ້ນມັນຢູ່ໄກທຸກຄົນ ບໍ່ໄດ້ເສັງຢູ່ໂຮງຮຽນນ້ອງປາເອງເນາະ ນ້ອງປາຕ້ອງໄປເສັງອີກຢູ່ໂຮງຮຽນໜຶ່ງເນາະ ຊຶ່ງມັນໄກແຮງເນາະ ໄກປະມານ 10 ກວ່າກິໂລ ຫາ 20 ກິໂລພຸ້ນບໍ່ແຫຼະ ຫຼືເທົ່າໃດນ້ອງປາກໍບໍ່ແນ່ໃຈເນາະ. ຫັ້ນແຫຼະທຸກຄົນ ມັນໄກ ແລ້ວບັດນີ້ເຮັດໃຫ້ນ້ອງປາ ຄັນຊິບໍ່ໄປນອນເຮືອນໝູ່ຫັ້ນ ມັນຊິສວຍຫັ້ນນະ ກໍເລີຍວ່າຊິໄປພັກເຮືອນໝູ່ ແລະອັນນັ້ນ ມັນບໍ່ມີຄົວເນາະ ຖ້າມັນມີຄົວກໍຄືນ້ອງປາຊິຢູ່ບ້ານຫັ້ນແຫຼະເນາະ ກໍຄືຊິໄດ້ນອນພັກຢູ່ບ້ານ. ແຕ່ນີ້ ໜຶ່ງ ຄືຄົວມັນເພເນາະ ບັດນີ້ມັນໄປຍາກທຸກຄົນ ເພາະວ່າເຮືອມັນກໍບໍ່ສະດວກຄືຄົວເນາະ ແລະສອງ ຄືໂຮງຮຽນມັນຢູ່ໄກເນາະ ສະຖານທີ່ສອບເສັງຫັ້ນ ຖ້າເຮົາຊິບໍ່ໄປພັກເຮືອນໝູ່ ມັນກະຊິເຮັດໃຫ້ນ້ອງປາຫັ້ນໄປສອບເສັງຊ້າເນາະ ອາດຊິບໍ່ທັນ ເພາະວ່າເຂົາເຂົ້າຫ້ອງສອບກໍປະມານ 8 ຫາ 9 ໂມງເນາະທຸກຄົນ. ແຕ່ວ່າຖ້າເພື່ອເຮົາອອກຈາກບ້ານຫັ້ນນະ ມັນກະສວຍແດ່ ບາງທີນ້ອງປາກະອອກໄປ 7 ໂມງນີ້ແມ່ນບໍ່ທັນເດ້ ຖ້າສົມມຸດວ່ານ້ອງປາອອກໄປ 7 ໂມງຫັ້ນນະ ກໍເລີຍວ່າຊິໄປນອນພັກຢູ່ຄີລີເນາະ ວ່າຄີລີມັນກະຊິໄປງ່າຍກວ່າຢູ່ບ້ານຕ່າງໆຫັ້ນນະທຸກຄົນ ເພາະວ່າເຮົາກໍມີແຕ່ຂີ່ລົດອອກໄປໂລດຫັ້ນນະ. ກໍເລີຍວ່າຊິໄປບອກໝູ່ວ່າຊິໄປນອນພັກນຳເນາະ ເຂົາກໍບອກວ່າແບບວ່າຕຽມໂຕມາໂລດຫຍັງຫັ້ນນະ ກໍເລີຍວ່າຊິໄປເນາະ. ມື້ອື່ນກໍຊິໄດ້ສອບແລ້ວທຸກຄົນເອີຍເນາະ ກໍຕຽມໂຕອ່ານໜັງສືເນາະ ແຕ່ກໍອ່ານແດ່ບໍ່ອ່ານແດ່ເດ້ທຸກຄົນ. ຊ່ວງນ້ຳຖ້ວມຄືບໍ່ໄດ້ອ່ານໜັງສືເດ້ເນາະ ເພາະວ່າຄາມ້ຽນຂອງແດ່ ຄາຖ່າຍຄລິບແດ່ ເລີຍແທບຊິບໍ່ໄດ້ອ່ານໜັງສື ແຕ່ວ່າກໍມາອ່ານຊ່ວງຫຼັງໆເນາະ. ກໍບໍ່ເປັນຫຍັງເນາະທຸກຄົນ ໃຊ້ສະໝອງ 2 ກິກຂອງເຮົາໃຫ້ມັນຄຸ້ມເນາະ. ເສັງໄດ້ຫຼືບໍ່ໄດ້ກໍຖ້າລຸ້ນເບິ່ງເນາະ ມື້ອື່ນເນາະທຸກຄົນ. ເສັງນີ້ແມ່ນ 3 ມື້ເນາະທຸກຄົນ ວັນພຸດ ພະຫັດ ແລະກະສຸກເນາະ. ເສັງມື້ອື່ນນີ້ແມ່ນເສັງວິຊາພາສາລາວ ວັນນະຄະດີເນາະ ແລະກະເສັງສັງຄົມ ເສັງມື້ລະສອງວິຊາເນາະທຸກຄົນ. ແຕ່ຕອນນີ້ກະຊິໄປກ່ອນເດີທຸກຄົນ ເພາະວ່າມັນເລີ່ມຄ່ຳແລ້ວເນາະ 5 ໂມງແລ້ວທຸກຄົນຕອນນີ້ ເພື່ອໄປຮອດດຽວມັນຊິຄ່ຳເນາະ. ດຽວຊິໄປກ່ອນທຸກຄົນ. ມາທຸກຄົນ ຕອນນີ້ນ້ອງປາກະຂັບລົດມາຮອດອັນວັດແລ້ວເນາະ ມາເອົາຂອງແຈກທຸກຄົນ. ອັນນີ້ເຂົາມາແຈກຂອງຊາວບ້ານນີ້ແຫຼະເນາະ ມາເອົາ ມາຂໍເງິນກັບແມ່ເຖົ້າທຸກຄົນເອີຍ. ໄປເສັງ ຊິໄປເສັງກໍຂໍອັນນັ້ນ ອັງເປົານີ້ເນາະ ຂໍມັນນີ້ທຸກຄົນ. ມາ ໂຊກດີເດີ. ແມ່ເຖົ້າອວຍພອນ ເສັງໃຫ້ໄດ້ທີໜຶ່ງ. ນີ້ແມ່ນຢູ່ວັດເຂົາແຈກຂອງເດີທຸກຄົນ ເຂົາແຈກອັນນັ້ນ ເຂົ້າສານບໍ່ແມ່? ເຂົ້າສານ ເຂົ້າເປືອກ ແລ້ວກໍນ້ຳ ໝີ່ ປາປ໋ອງ ເຂົາແຈກຂອງຊາວບ້ານເນາະ. ໄປທຸກຄົນ ນ້ອງປາຊິໄປກ່ອນບັດນີ້ ຊິໄປຂ້າມເຮືອເນາະ ເອົາລົດຂ້າມເຮືອ ຂ້າມເຮືອຫາເຂົາເອົາລົງໃຫ້ທີ່ລົດ. Thank you นะคะ ທີ່ໃຫ້ຕັງ. ຕອນນີ້ກຳລັງຂ້າມເຮືອທຸກຄົນ ເອົາລົດຈັກຂ້າມເນາະ. ນ້ອງປາໃຫ້ເຂົາເອົາລົງເຮືອໃຫ້ເນາະ ເພາະວ່າບໍ່ກ້າເອົາລົງ ແຕ່ວ່າຂັບຂຶ້ນນີ້ຊິຂັບຂຶ້ນເອງເນາະ. ບໍ່ກ້າຂັບຂຶ້ນປານໃດ ແຕ່ກະຊິກ້າເອົາທຸກຄົນເອີຍ ເພາະວ່າບໍ່ມີໃຜຂັບຂຶ້ນໃຫ້ເຮົາເນາະ. ໂອ້ ນ້ຳກະເລີ່ມບົກແລ້ວເດ້ ເລີ່ມບົກເປັນປົກກະຕິແລ້ວເນາະ. ເຮືອນເຈົ້າກະຖ້ວມບໍ່ນ້ຳ? ວ່າເຮືອນເຈົ້າກະຖ້ວມບໍ່ນ້ຳຫະ? ໂອ້ ໄປທຸກຄົນ ເຮົາຂ້າມເຮືອມາຮອດແລ້ວເນາະ. ດຽວເຮົາຊິຂັບລົດຂຶ້ນ. ໂອ້ ຂ້ອຍຊິກ້າຂັບຢູ່ຕິ? ກ້າຢູ່ດອກເນາະ. ດຽວຊິຈ່າຍເງິນເອົາກ່ອນ. ຄ່າອັນນັ້ນເຮືອແມ່ນ 15,000 ເນາະທຸກຄົນ. ແບບນ້ຳມັນຂຶ້ນແດ່. ຖ້າປົກກະຕິແມ່ນ 10 ບໍ່? ນ້ຳທຳມະດາກໍ 10 ຍາມແລ້ງມັນກໍເຂົາເກັບ 10 ເລີຍ. ອໍ ຄັນນ້ຳປົກກະຕິມັນເກັບ 10 ເນາະທຸກຄົນ, ແຕ່ນີ້ນ້ຳມັນຍັງມາກຢູ່ເນາະ ກໍເກັບ 15,000. ແມ່ນ. ອ່ະ ຂອບໃຈ. ໃຫ້ດອກ ອັນນັ້ນເຮືອໃຫ້. ອໍ ມັນຍັງກະແພງກວ່າ. ເອີ ນ້ຳມັນ 30,000 ບໍ່ເຄິ່ງຫັ້ນນະ. ປ່ອງໜຶ່ງເລີຍບໍ່ເຄິ່ງ. ເອີ ດຽວຊິຂັບລົດຂຶ້ນກ່ອນເດີ ບັດນີ້ທຸກຄົນເອີຍ. ຄັ້ງແລກເນາະທີ່ຊິຂັບຂຶ້ນທ່າອັນນີ້. ບໍ່ກ້າປານໃດ ແຕ່ກະກ້າເອົາ. ໄປທຸກຄົນ ຕອນນີ້ນ້ອງປາກໍຂັບລົດຂຶ້ນມາແລ້ວເນາະ. ໂອ້ ນ້ອງປາກໍຄິດວ່າຊິບໍ່ກ້າຂັບຂຶ້ນມາໄດ້ໃດ ແຕ່ກໍກ້າຢູ່. ນີ້ແມ່ນຂອງທີ່ເຮົາຕຽມໄປເນາະ. ກໍມີອັນນັ້ນ ເຄື່ອງນຸ່ງເນາະທຸກຄົນ ເສື້ອຜ້າເນາະ ເສື້ອຂາວ ເສື້ອນັກຮຽນ ສິ້ນ ແລ້ວກໍພວກເຄື່ອງໃຊ້ສ່ວນໂຕຫັ້ນເດ້ທຸກຄົນ. ພວກອັນສະບົງສະບູອີ່ຫຍັງກໍຖືໄປເນາະ. ແລ້ວກໍນີ້ຍັງມີອັນນັ້ນບົດຮຽນແດ່ເນາະ ມີຫຼາຍຢ່າງຢູ່ທຸກຄົນທີ່ເຮົາຖືໄປເນາະ. ດຽວຊິຂັບລົດໄປກ່ອນບັດນີ້ ເລີ່ມຄ່ຳແລ້ວເດ້. ນີ້ຕອນນີ້ກຳລັງຂັບລົດໄປທຸກຄົນ. ນີ້ຄືຫົນທາງບ້ານນາຂາມເນາະ ຄືບ້ານນາຂາມນີ້ ແຖວນີ້ກໍນ້ຳຖ້ວມເບິດເດ້ທຸກຄົນ ນ້ຳຖ້ວມທາງເນາະ. ນີ້ເດ້ ດິນມັນເຈາະ ມັນເຈື່ອນຢູ່ນີ້ຢູ່ ຫົນທາງ. ແຕ່ວ່າຫົນທາງກໍຍັງດີຢູ່ເນາະທຸກຄົນ ບໍ່ໄດ້ເປື້ອນເລີຍ ວ່າເຂົາຖົມດີຫັ້ນນະ. ປົກກະຕິແຖວນີ້ຫາ ໂອ້ຍ ເປື້ອນເບິດເດ້ທຸກຄົນເອີຍ. ບັດນີ້ເຂົາແປງເນາະ ເຂົາເອົາດິນຫີນແຮ່ມາໃສ່ ມັນກໍໄດ້ບໍ່ເປື້ອນ. ເດ້ ຫົນທາງດີແຮງເນາະ. ແຕ່ວ່າຈັກເຫິງປານໃດເຂົາຊິເທຄອນກຣີດເນາະ. ນ້ອງປາຢາກໃຫ້ເຂົາເທຄອນກຣີດຢູ່ເນາະ ມັນຈັ່ງແບບສະດວກກວ່ານີ້ຫັ້ນນະ. ແຕ່ວ່າສ່ຳນີ້ກໍຖືວ່າໂອເຄຢູ່ເນາະ. ປົກກະຕິຫັ້ນຕ້ອງລຸຍນ້ຳຂີ້ຕົມໃນແຖວນີ້ທຸກຄົນເອີຍ ແບບມັນຂຸມຫຼາຍເນາະ. ໂອ້ ບັນຍາກາດຍາມແລງ ບໍ່ມີການມືດຝົນແລ້ວບັດນີ້ ມີແຕ່ແສງແດດແລ້ວບັດນີ້ທຸກຄົນເອີຍ. ແຕ່ວ່າເຂົາວ່າພາຍຸຍັງຊິມາອີກຢູ່ເນາະ ແຕ່ວ່າຈັກຊິມື້ໃດ. ຂັບລົດຊົມບັນຍາກາດອັນນັ້ນຍາມແລງເລີຍເນາະ. ອີກປະມານ 10 ປາຍນາທີເນາະ ກໍຮອດບ້ານຄີນີແລ້ວ. ທຸກຄົນ ຕອນນີ້ກໍຮອດບ້ານຄີນີແລ້ວເນາະ. ບ້ານຄີນີນີ້ກໍນ້ຳຖ້ວມຄືກັນເດີທຸກຄົນນີ້. ແຖວນີ້ແມ່ນຖ້ວມເບິດເນາະ. ໂອ້ ເຫັນບໍ່ ໄຮ່ນາກັບອັນນັ້ນ ມີແຕ່ນ້ຳພຸ້ງເບິດ. ນີ້ຖ້ວມເບິດແຫຼະທຸກຄົນແຖວນີ້ຫະ ເພາະວ່າແຖວນີ້ມັນຕ່ຳເນາະ ນ້ຳເຊມັນກໍໄຫຼຜ່ານມາເລີຍ. ດີແຕ່ວ່າທາງບໍ່ຍາກທຸກຄົນເອີຍ. ປົກກະຕິທາງຄີນີນີ້ກໍຂຸມຫຼາຍເນາະ. ໂອ້ ທຸກຄົນເຫັນບໍ່ ອັນນັ້ນຮອຍນ້ຳຖ້ວມເນາະ. ໂອ້ ຕົ້ນໄມ້ມີແຕ່ອັນນັ້ນຮອຍຂີ້ຕົມ. ດຽວທຸກຄົນ ນ້ຳເຊມັນໄຫຼຜ່ານມານີ້ແຖວນີ້ເລີຍ. ນີ້ ປົກກະຕິຖ້ານ້ຳຂຶ້ນສູງໆນີ້ ບ້ານຄີນີແມ່ນນ້ຳແມ່ນຊິຖ້ວມທາງເລີຍ ຖ້ວມທາງກ່ອນໝູ່ບ້ານອີກເນາະ. ໝູ່ບ້ານຫັ້ນບໍ່ຄ່ອຍຖ້ວມປານໃດທຸກຄົນ ແຕ່ວ່າຊິຖ້ວມທາງເຂົ້າກ່ອນໝູ່ເນາະ. ນີ້ກໍຄືແຖວນີ້ແຫຼະ ນີ້ເດ້ ນ້ຳເຊມັນຊິໄຫຼຜ່ານແຖວນີ້ແຫຼະ. ນີ້ເດ້ທຸກຄົນ ນ້ຳເຊມັນຊິໄຫຼຜ່ານໝ່ອງນີ້ແຫຼະເນາະ ໄຫຼມາຖ້ວມຫົນທາງ ຖ້ວມແຖວນີ້. ໄປ ຂັບໄປເລີຍ ຈັກໜ້ອຍກໍຮອດເຮືອນໝູ່ເຮົາແລ້ວເດ້. ດຽວຊິຖ່າຍຕິລະ ມັນເກີນເດີນາງເດີ ທ່ຽວໜ້າຫ້າມກິນປາແດກຄືອ້າຍແດ່. ໂອ້ຍ ຮອດແລ້ວທຸກຄົນ ຮອດເຮືອນໝູ່ເຮົາແລ້ວເນາະ. ເຮືອນເພິ່ນກໍຢູ່ດອກ ຫັ້ນເດ້ໝູ່ເຮົາເນາະ ເສື້ອຂາວ. ດຽວເຮົາຊິພາມາເບິ່ງແຖວເຮືອນເພິ່ນເນາະ. ແປັບໜຶ່ງ ດຽວມາຖ່າຍເອົາບັນຍາກາດແຄມເຊກ່ອນທຸກຄົນເອີຍ. ວ້າ ຕິໂຕ ນີ້ເດ້ ຫາກແຖວນີ້ສູງໄດ໋ ແຖວນີ້ ເຮືອນໝູ່ເຮົານ້ຳບໍ່ໄດ້ຖ້ວມເນາະທຸກຄົນ ເພາະວ່າມັນສູງ. ນີ້ ເຮືອນໝູ່ ເຮືອນໜູບໍ່ໄດ້ ນ້ຳບໍ່ໄດ້ຖ້ວມ ແຕ່ວ່າເຮືອນ ບໍ່ ບ້ານຂີ້ດີແມ່ນບໍ່ໄດ້ຖ້ວມ ແຕ່ວ່າຖ້ວມທາງເຂົ້າ ເພິ່ນນະ ບໍ່ຖ້ວມເຮືອນ ແຕ່ວ່າຖ້ວມທາງເຂົ້າເນາະ ບ້ານເຈົ້າເນາະ. ໂອ້ຍ ທາງເຂົ້າບ້ານເພິ່ນຫັ້ນຖ້ວມເບິດທຸກຄົນເອີຍ ແຕ່ວ່າບໍ່ຖ້ວມເຮືອນຄົນເນາະ ເພາະວ່າແຖວໃນບ້ານນີ້ມັນສູງ ແຕ່ວ່າທາງເຂົ້າບ້ານຫັ້ນມັນຕ່ຳ. ໂອ້ ບ້ານຄຳຢາດຫັ້ນຖ້ວມເບິດບ້ານ ບ້ານຄຳຢາດແຮ່ງຕ່ຳເນາະ. ບັນຍາກາດຍາມແລງ ເອົາຂອງໄປໄວ້ກ່ອນ. ຖືບົດຮຽນນຳມານຳ. ຖືມາ. ບໍ່ໄດ້ເບິ່ງພໍດີ. ໂອ້ຍ ກູຍັງບໍ່ໄດ້ອ່ານ. ກູວ່າຄັນເຂົາບັກເຈມັນມາເອົາເຮົາສວນ. ມາທຸກຄົນ ຕອນນີ້ເຮົາຊິເອົາຂອງມາໄວ້ຫ້ອງໝູ່ເນາະ. ຜູ້ຂອງເຮົາຖືມາຫຼາຍເຕີບ. ເຮືອນເພິ່ນມີສອງຫຼັງເນາະ ແຄມເຊແມ່ນເຮືອນແມ່ເຖົ້າເນາະ ຕົວນີ້ແມ່ນເຮືອນແມ່ເພິ່ນເອງ. ດຽວເຮົາຊິເອົາເຂົ້າໄປໄວ້ຫ້ອງເພິ່ນເນາະ. ເໝິດເວີຍ. ມື້ອື່ນກະຊິໄດ້ພາກັນໄປເຊງເນາະທຸກຄົນ. ໄປ ອອກໄປນອກກ່ອນບັດນີ້. ມາທຸກຄົນ ບັດນີ້ເຮົາຊິພາກັນມາຊື້ຂອງກິນກັບໝູ່ເນາະ. ຈະຄືເຮັດກິນ ກິນເອງ. ຊິຊື້ຫຍັງເບຍ? ເອົາປາທູບໍ່? ເອົາຫຍັງກະໄດ້. ປາທູເປັນເທົ່າໃດບາດ? ຊື້ປາທູເນາະ. ກັບເປັນນ້ຳບໍ່? ເປັນເທົ່າໃດ? 10 ພັນ. ພໍເນາະ. ໄປ ກິນໄດ້ແຫຼະ ຊ່ຳນີ້ແຫຼະ. ເທົ່າໃດ? 15 ພັນບໍ່? ຊິເມືອບັດນີ້. ມາທຸກຄົນ ຫຼັງຈາກທີ່ເຮົາກິນເຂົ້າແລ້ວບາງຢ່າງເນາະ ນ້ອງປາກິນເຂົ້າກັບໝູ່ບາງຢ່າງນີ້ ແລ້ວເຮົາກະຊິມາດີດເຄື່ອງເນາະ ດີດເຄື່ອງຕຽມໄວ້ ມື້ອື່ນຊິໄປເຊງເນາະທຸກຄົນ. ເພາະວ່າຖ້າເຮົາບໍ່ດີດໄວ້ແມ່ນດຽວເຮົາຊິບໍ່ທັນເນາະ ດຽວມັນຊິສວຍ. ດຽວຊິດີດໄວ້ ອຸ້ຍ ປ່ຽນກັນດີດກັບໝູ່ທຸກຄົນ. ດຽວນ້ອງປາດີດແລ້ວຈັ່ງຊິໄປອາບນ້ຳເນາະ ອາບນ້ຳແລ້ວກໍຊິມາອ່ານໜັງສື ຣີວິວໜັງສືກ່ອນ. ນີ້ໜັງສື ຫຼາຍແຮງເວີຍ ເຊັງເວີຍ ໂອ້ ຫຼາຍເປັນຫຼາຍ ເບິ່ງແດ່ ອ່ານເບິດຄືນຍັງບໍ່ເບິດນີ້ ເພາະມັນຫຼາຍເນາະ 70 ກວ່າໃບໃນນີ້ ມີ 70 ກວ່າໃບ. ຍັງມີອີກໜ້ອຍໜຶ່ງ ຕົວນີ້ຮັບແຕ່ງ ຕົວນີ້ບົດຄວາມ ບົດອະທິບາຍນີ້ ມຶງອ່ານເບິ່ງກໍໄດ້. ແລ້ວກໍນີ້ກໍເປັນຫົວພຸ້ນເນາະທຸກຄົນ ຕົວນີ້ບົດຮຽນເຮົາແຕ່ງເອງ ນີ້ເນາະ ບັກຫຼາຍໆ ນະ ຊ່ຳຊິອ່ານແລ້ວ ຊ່ຳຊິອ່ານກັບໝູ່ ອ່ານແລ້ວກໍນອນເນາະ ນອນພັນ ມື້ອື່ນກໍໃຫ້ເຊັງໄດ້ ອີກເລື່ອງກໍ ດີໆກ່ອນ ຖືກຫຍັງອັນນີ້ ພາດໃສ່ອັນໃດບໍ່? ແອ ມັນບໍ່ເປື້ອນບໍ່? ບໍ່ ກູເຊັດແລ້ວ ມັນຕ້ອງເປັນແນວນັ້ນ. ດີດແລ້ວ ແລ້ວກໍນອນເຕັງໄວ້ ຕຽມ ຫຼືວ່າໃສ່ໄວ້ແຕ່ຄືນນີ້ພຸ້ນບໍ່? ປ້າ ເຕົາດີດກໍໄດ້ ເອົາກ່ອນ ເອົາກ່ອນ ເຕົາດີດມັນແບບມັນຕິດຫັ້ນນະ ມັນໄໝ້ ດຽວມັນຊິໄໝ້ຊິເນາະ. ມາທຸກຄົນ ຕອນນີ້ນ້ອງປາກະດີດເຄື່ອງແລ້ວເນາະ ດີດເສື້ອດີດສິ້ນແລ້ວເດ້. ຕໍ່ໄປກໍເປັນຄິວຂອງໝູ່ເຮົາເນາະ ດຽວດີດເຄື່ອງແລ້ວຈັ່ງຊິພາກັນໄປອາບນ້ຳເນາະທຸກຄົນ ປ່ຽນກັນອາບຫັ້ນແຫຼະເນາະ ແລ້ວກໍຈັ່ງຊິພາກັນມາອ່ານໜັງສືເນາະ. ນີ້ພາກັນມາອ່ານໜັງສືເນາະທຸກຄົນ ບັກຫຼາຍໆເນາະ. ໂອ້ ອ່ານເບິດຄືນນີ້ກໍຄືຊິບໍ່ເບິດເນາະທຸກຄົນ ແຕ່ວ່າມື້ອື່ນນີ້ເສັງວິຊາພາສາລາວເນາະທຸກຄົນ ພາສາລາວວັນນະຄະດີ ແລ້ວກໍຕອນແລງແມ່ນເສັງວິຊາສັງຄົມເນາະ. ເ ເສງນີ້ແມ່ນເສງສາມມື້ເດີທຸກຄົນ ໄປເສງຢູ່ໂຮງຮຽນເມືອງຊະນະສົມບູນເນາະ. ນີ້ກະເຮົາ ດຽວມື້ແລງນີ້ເຮົາຊິອ່ານວິຊາພາສາລາວກັບວິຊາສັງຄົມເນາະ. ມື້ຕໍ່ໄປເຮົາຈັ່ງອ່ານວິຊາໃໝ່ຫັ້ນນະ ຄິດວ່າເຮົາຊິເສງວິຊາໃດເຮົາກໍອ່ານວິຊານັ້ນເນາະ ເຮົາຈັ່ງບໍ່ດົງ ມື້ອື່ນເຮົາຈັ່ງແບບໄປໝາຍຄຳຕອບ ເຮົາຈັ່ງແບບຄິດອອກເນາະທຸກຄົນເນາະ. ດຽວຊິໄປອາບນ້ຳກ່ອນທຸກຄົນ ປ່ຽນກັນອາບກັບໝູ່ເນາະ. ສຳລັບຄລິບນີ້ກໍຊິຈົບພຽງສ່ຳນີ້ເດີທຸກຄົນ ດຽວມື້ອື່ນນ້ອງປາກໍຊິໄປເສງແດ່ເນາະ. ເອົາ ບໍ່ໄດ້ຮຽນນະ ເອົາ ຮຽນຈັ່ງໃດມື້ອື່ນເສງ. ໄປ ຄລິບນີ້ກໍຊິຈົບພຽງສ່ຳນີ້ເດີທຸກຄົນ ພໍ້ກັນຄລິບໜ້າເດີ ບາຍບາຍ. ຝາກເປັນກຳລັງໃຈໃຫ້ນ້ອງປາແດ່ ມື້ອື່ນສອບແລ້ວ ຊິຈົບ ມ.7 ແລ້ວທຸກຄົນ ຊິຈົບ ມ.ປາຍແລ້ວເນາະ. ໂອ້ ຮູ້ສຶກຈັ່ງໃດຊິຈົບ ມ.ປາຍ? ເພາະມື້ກໍບໍ່ຢາກຈົບປານໃດເນາະ ແຕ່ກະເຖິງເວລາແລ້ວທຸກຄົນ.